ເອົ້າ ພີ່ນ້ອງ ເຊິ່ງມື້ນີ້ກໍພານ້ອງອາເບີຍມາທຳບຸນຍົກຍອດສໍຜ້າຢູ່ວັດຫົວເມືອງ ແກ້ງກອກເນາະພີ່ນ້ອງ. ເດໆນີ້ ບຸນຮອດຈອດເຖິງແລ້ວ ຈັ່ງມາຮອດເນາະພີ່ນ້ອງເນາະ. ພີ່ນ້ອງ ທາງບ່າວແອນກໍໃສ່ເອົາບຸນເອົາສິນກ່ອນ. ໂອເຄ ກໍຍົກມືໃຫ້ສັນຍານບອກເດີ ປ້ອນທາງນີ້ເນາະ. ສາທຸ ຂໍໃຫ້ໄດ້ບຸນໄດ້ສິນເດີ. ຂຶ້ນແລ້ວພີ່ນ້ອງ. ເອົາ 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 ສາທຸ ຂຶ້ນແລ້ວພີ່ນ້ອງເອີຍ. ບຸນຮອດຈອດເຖິງມື້ນີ້ເນາະ ໄດ້ມາຍົກຍອດສໍຜ້າເນາະພີ່ນ້ອງ. ສາທຸ. ຮັກເປັນອັນນ່າເຮົາເດີ ຮັກເປັນຫ່ວງເດີພີ່ນ້ອງເດີ. ພີ່ນ້ອງ ເຊິ່ງເປີດພາບມາມື້ນີ້ກະຢູ່ວັດຢູ່ວາເນາະພີ່ນ້ອງ. ເຊິ່ງເປີດພາບມາເຫັນໜ້ານ້ອງອາເບີຍ ປາດໂທ້ ອາລົມດີແຕ່ເຊົ້າອີ່ຫຼີ. ສະບາຍດີນ້ອງອາເບີຍ. ມາຫຍັງມື້ນີ້ຫະ? ອໍ ກໍມາຫຼິ້ນນີ້ແຫຼະ. ມາຫຼິ້ນບຸນບໍ່? ແມ່ນ. ຫຼືວ່າມາທຳບຸນ? ມາເບິ່ງເຂົາຈູດບັ້ງໄຟ ແລ້ວກໍມາທຳບຸນນຳ. ທຳບຸນແດ່. ໂອ້ ແມ່ທາງຕ່າງປະເທດໃຫ້ມາທຳບຸນບໍ່ມື້ນີ້? ຄືວ່າມື້ນີ້ເຮັດໂຮງທານບໍ່? ໂດຍ. ມີອີ່ຫຍັງແດ່ນີ້ ເຮັດໂຮງທານນີ້? ມີເຝີບໍ່? ພວກເຂົ້າປຽກ. ອັນເດ້ ນ້ຳຫວານໄປເອົາແມ່ ຢາກກິນ. ໄປ ພາໄປເອົາໜ່ອຍໄປ ໄປ ໃຫ້ນ້ອງອາເບີຍພາໄປເອົານະພີ່ນ້ອງ. ບ່າວແອນເປັນຄົນ ບ່າວລາ ບ່າວລາ ຂີ້ອາຍນະພີ່ນ້ອງ. ລາວຊິກິນນ້ຳຫວານ ໄປ ໄປເອົາ ໄປ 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 ນ້ຳຫວານ ໄປ. ນ້ອງອາເບີຍຢາກນ້ຳຫວານເພິ່ນວ່າ. ສະບາຍດີ ສະບາຍດີ. ເຂົ້າວັດເຂົ້າວາແດ່ເນາະພີ່ນ້ອງມື້ນີ້ເນາະ. ນັ້ນເດ້ ໄປເອົາມາ ເອົາມາ. ບໍ່ກ້າເຂົ້າໄປເອົາບໍ່? ແມ່ນແຫຼະ ບໍ່ກ້າເອົາໄດ໋. ເພາະວ່າບໍ່ເປັນຫຍັງດອກ ໂຮງທານອັນນ້ຳເຂົາບໍ່ຫຼາຍ ກິນໂລດ. ໂອ້ຍ ເຂົາເວົ້າຫຍອກຊື່ ຈັ່ງໃຫ້ນ້ອງອາເບີຍຈັບໃຫ້ ຄວາມໝາຍຮະ. ນີ້ແຫຼະສາວບຸນ. ສະບາຍດີ ກິນແລ້ວເດີ. ສາວບຸນກໍມາເນາະ. ສະບາຍດີເດີ. ບໍ່ ເອົາຈອກໜ້ອຍໆ ກິນບໍ່ເບິດໃດ໋. ບໍ່ພໍ ບໍ່ທັນໄດ້ມາເນາະ. ແມ່ນ. ຊົນ ຊົນ ຊົນ. ແຊບບໍ່? ດູທາງໜ້າ ໂອ້ຍ ກິນອີ່ມມື້ນີ້. ບໍ່ເປັນຕາກິນນະ. ແຊບບໍ່? ແບບມັນບໍ່ຫວານເນາະ. ເຈົ້ານ້ຳຫວານມັນກໍຫວານຢູ່ໜ້ອຍໜຶ່ງ. ຫວານ ນ້ຳຫຍັງນີ້? ນ້ຳກາເຟ. ນ້ອງອາເບີຍວ່າແງມໆ ແຊບ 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 ນ້ອງອາເບີຍວ່າ. ມື້ໃດເມືອ? ມື້ອື່ນ. ມື້ອື່ນເມືອບໍ່? ແມ່ນ. ອໍ ໄປກິນກ່ອນເດີ. ຢາກມີເງິນໃສ່ແມ່ຮີບຄືເກົ່າ ມີບຸນລະ. ເອົາບໍ່ ເອົາໃຫ້. ເອົ້າ ໃນຖົງນີ້ກິນນ້ຳກ່ອນ. ແຕ່ບໍ່ຮູ້ວ່ານ້ອຍຫຼືຫຼາຍໃດ໋. ພີ້ບໍ່ ໄປພຸ້ນມັນຈັ່ງບໍ່ວົນໄປ ສຽງດັງໂພດ. ມື້ນີ້ກໍເປັນບຸນໃຫຍ່ທາງແກ້ງກອກຄືກັນ ເດ້. ເດັກນ້ອຍຫຍອກກັນນະພີ່ນ້ອງ. ນອນຢູ່ໃສຄືນນີ້? ນອນເຮືອນບ່າວຫຼ້າ. ຢູ່ໃສເຮືອນບ່າວຫຼ້າ? ຄືວ່າເພິ່ນຖົມດິນນະບໍ່ມື້ນະຮະ? ຈັກໂມງເພິ່ນຖົມດິນນະຮະ? 5 ໂມງ. ອໍ ຄືຖົມຄ່ຳແທ້. ແປັບດຽວກໍແລ້ວ. ຈັກລົດນະ ລວມທັງເບິດ? 10 ປາຍລົດ. 10 ປາຍລົດ. ສູງພຽງອັນເດີ່ນເກົ່າເຮົາບໍ່ ບັດນີ້ ຫຼືວ່າຈັ່ງໃດ? ສູງກວ່າຫັ້ນໜ້ອຍໜຶ່ງ. ສູງກວ່າ. ແລ້ວບ່ອນນ້ຳສ້າງໄດ້ເຮັດຈັ່ງໃດ? ບ່ອນເກົ່າຫັ້ນແຫຼະ. ໃສ່ແລ້ວທໍ່ມັນ ຫຼືບໍ່ໄດ້ໃສ່? ອັດເອົາໄວ້. ອັດເອົາ. ຖ້າເຮົາມີທໍ່ໃຫ້ບ່າວຫຼ້າເດີ ຊື້ທໍ່ມາໃສ່ເດີ ມັນຈັ່ງບໍ່ເປິບໍ່ເປື້ອນຫັ້ນນະ. ລົດເທົ່າໃດດິນມື້ນະ? ຈັກ. ຄືບໍ່ບອກແດ່ວ່າຊິຖົມດິນມື້ນະ ຊັ້ນກໍບໍ່ກັບແລ້ວ. ເຂົາເຈົ້າຢາກກັບເອງ. ຂອງມັນເບິດວຽກແລ້ວເດ້ມື້ນະ. ຄິດວ່າມັນໃສ່ຕາໜ່າງແລ້ວແຫຼະ ເບິດວຽກບໍ່ແມ່ນນະ. ຄືມື້ອື່ນນີ້ກັບຂຶ້ນໄປເຮັດຫຍັງຕໍ່? ມື້ອື່ນ ແທກນ້ຳບໍ່? ຫຼືຍັງບໍ່ໄດ້ເຮັດ ຫຼືວ່າວິດສົງການ? ວິດສົງການ ວິດປີໃໝ່ຊະກ່ອນເນາະ. ມື້ນີ້ນະ ຄືຕຸ້ຍ ຄືແຕກຕ່າງກັບຕອນເຫັນໃນເຄືອແທ້ ຕອນເຫັນໃນເຄືອຄືວ່ານ້ອຍໆໜຶ່ງບໍ່? ປ່ຽນແປງຮ່າງໃໝ່ ກິນອີ່ມນຸ່ງອຸ່ນ. ມື້ວານນີ້ກໍໄປຕັດຜົມບໍ່? ຕັດຟຣີໆບໍ່ ຫຼືວ່າເພິ່ນເອົາເງິນ? ຈົນຜົມບໍ່ເປັນຍາວເລີຍ ເມືອໄປນີ້ຕັດເລີຍ ຕັດເລີຍໆເນາະ. ຄົນດັງເດ້ຈ້າເນາະພີ່ນ້ອງ. ຕັດໃຫ້ນ້ອງອາເບີຍ ເພິ່ນບໍ່ໄດ້ເອົາເງິນນຳຕິ? ເພິ່ນຄືໄດ້ຖ່າຍຄລິບເຈົ້າຕະຫຼອດ ເພິ່ນມາຫາຍາມໃດນະ? ຄືວ່າເພິ່ນເຫັນເພິ່ນເອົາຄລິບລົງເລີຍ ໆ. ລາວຕິດຕາມ. ຮະ? ຕິດຕາມ. ເຫັນລາວຖ່າຍຄລິບລົງເລີຍໆ. ໄປຫາລາວຕອນໃດຫະ? ຕອນຂີ່ລົດຖີບໄປຫຼິ້ນນະ? ລາວກໍແຊວຖ່າຍເທື່ອລະເລັກເທື່ອລະນ້ອຍ ເທື່ອລະ 2 ນາທີ 3 ນາທີ. ເອົາຕໍ່ກັນ. ຄືມື້ນີ້ທາງເຮົາກໍຊິມາອັນ ຍໍຍອດຊ່ອຟ້າເນາະ ເອົາບຸນເນາະ. ໂອ້ ເອົາບຸນນຳກັນເດີພີ່ນ້ອງເດີ. ຜູ້ ປີໃໝ່ນີ້ມີແຕ່ບຸນເນາະພີ່ນ້ອງ. ຂຶ້ນໄປ ຍໍຍອດຊ່ອຟ້າ ຢູ່ວັດບ້ານຫົວເມືອງ ເມືອງແກ້ງກອກເນາະພີ່ນ້ອງເນາະ. ເມືອງຈຳພອນ ແຂວງສະຫວັນນະເຂດ ເມືອງບ່າວແອນນີ້ແຫຼະພີ່ນ້ອງເນາະ. ເຊິ່ງແມ່ນບ່າວແອນຫາຢູ່ບ້ານຫ້ວຍຍາງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ. ຄືນ້ອງອາເບີຍນີ້ກໍຢູ່ເມືອງຊົນບູລີເນາະ. ຈາກນີ້ໄປກໍ ໂອ້ ໄກເຕີບເລີຍເນາະ ເພາະວ່າມັນຕິດເຂດເມືອງພະລານເນາະ. ເບິ່ງເຂົາທອດກິນເຝີນະ ເພິ່ນກິນບໍ່ເບິດ ເພາະວ່າເພິ່ນເຮັດໂຮງທານເນາະພີ່ນ້ອງ. ມື້ນີ້ແມ່ຈາກ USA ຝາກເງິນມາເຮັດໂຮງທານ ຈຳນວນເງິນ 200 ດອນເນາະພີ່ນ້ອງ. ນັ້ນເດ້ ເພິ່ນໄປແລ້ວເດ້ເບີຍ. ໄປ ໄປ ເຮົາກໍໄປເບິ່ງລັອກຄໍລົດໄວ້ກ່ອນ. ໄປ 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 ຜູ້ຍ່າງ ຜູ້ຍ່າງເພິ່ນເນາະພີ່ນ້ອງ. ພານ້ອງອາເບີຍ ບ່າວແອນກະຍັງບໍ່ໄດ້ມີໄມ້ຮີບເນາະພີ່ນ້ອງ. ໂອ້ ນີ້ແຫຼະເນາະພີ່ນ້ອງ. ບຸນຄ້ຳນຳຊູເດີພີ່ນ້ອງເອີຍ ຈັ່ງມາຮອດນີ້ເນາະເບີຍ. ບຸນຮອດຈອດເທິງນັ້ນຈັ່ງມາຮອດ ຄັນແມ່ນບໍ່ມີບຸນມີສິນນີ້ມາບໍ່ເທິງໄດ໋ນີ້. ຄູບາອາຈານ ໂດຍເປັນປະທານ ໂດຍຍາທ່ານ ແກ້ວອຸດອນ ໂຊຕິທຳໂມ ປະທານ ອວສ ເມືອງຈຳພອນ ເຮົາເປັນປະທານພາຍໃນ ແລ້ວກໍມີທັງຄະນະພໍ່ແມ່ຄູບາອາຈານ ຄະນະສົງ ແລ້ວກໍພ້ອມດ້ວຍທາງນອກກໍມີເຈົ້າພາບເຈົ້າສັດທາ ຍາດໂຍມຊາວບ້ານຫົວເມືອງ ແລ້ວກໍພ້ອມດ້ວຍ ເອົ້າ ພີ່ນ້ອງ ເຊິ່ງມື້ນີ້ກໍພານ້ອງອາເບີຍມາທຳບຸນຍົກຍອດຊ່ອຟ້າຢູ່ວັດຫົວເມືອງ ແກ້ງກອກເນາະພີ່ນ້ອງ. ເດນີ້ ບຸນຮອດຈອດເທິງແລ້ວຈັ່ງມາຮອດເນາະພີ່ນ້ອງນີ້. ເນາະພີ່ນ້ອງ. ສະນັ້ນກໍກະກຽມລໍຖ້າເດີ ຂອງຍາດໂຍມ ເພິ່ນກຳລັງກະກຽມເນາະເບີຍເນາະ. ມີທ່ານເຈົ້າພາບເຈົ້າສັດທາ ມີເສຍຕິກ ຄຳມົງຄຸນນີ້ເນາະ ເປັນເຈົ້າພາບຍອດເອກ ຍອດຊ່ອຟ້າ ຍອດທີໜຶ່ງ ເຮົາຈະໄດ້ຍົກ ທາງໜ້າກັບບ່າວຫຼ້າເພິ່ນເນາະພີ່ນ້ອງເນາະ. ໄປຈັບນຳເພິ່ນ ໄປເດີ ໄປເດີ ໄປຈັບເອົາບຸນນຳເພິ່ນກ່ອນນະພີ່ນ້ອງ. ນອກຈາກນັ້ນກໍເປັນຍອດບໍລິວານ ມີທັງໝົດຢູ່ຫົກຍອດເນາະ. ສະນັ້ນຕອນນີ້ກໍລໍຖ້າຄວາມພ້ອມໜ້ອຍໜຶ່ງເນາະ. ມັດແໜ້ນໆເດີ ເດີ ມັດແໜ້ນໆໄວ້ກ່ອນໄດ໋. ມັດແໜ້ນໆໄວ້ໄດ໋ ເພາະວ່າມັນເປັນປູນເດ້ເນາະ ຍອດໂຊຟາ. ເອົາເນາະພີ່ນ້ອງ ທາງບ່າວແອນກໍໃສ່ເອົາບຸນເອົາສິນກ່ອນ. ຖ້າວ່າໂອເຄກໍຍົກມືໃຫ້ສັນຍານບອກເດີ. ປ້ອນທາງນີ້ເນາະ. ສາທຸ ຂໍໃຫ້ໄດ້ບຸນໄດ້ສິນເດີ. ຂຶ້ນແລ້ວພີ່ນ້ອງ. ສາທຸ ຂຶ້ນແລ້ວພີ່ນ້ອງເອີຍ. ບຸນຮອດຈອດເທິງມື້ນີ້ເນາະ ໄດ້ມາຍົກຍອດຊ່ອຟ້າເນາະພີ່ນ້ອງ. ສາທຸ. ຂຶ້ນແລ້ວເນາະພີ່ນ້ອງ. ທຸ ບໍ່ເຫັນກັນ ບຸນຮອດຈອດເຖິງພີ່ນ້ອງມື້ນີ້. ເນາະພີ່ນ້ອງ. ສາທຸດັງໆພ້ອມກັນແມ່ອອກ ສາທຸ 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 ສາທຸ. ອາເບີຍກະດຶງຢູ່ນີ້ເນາະພີ່ນ້ອງເນາະ ສາທຸ. ຍອດເອກເນາະ ກະໄດ້ຂຶ້ນໄປ ຍອດເອກຂຶ້ນແລ້ວ ສາທຸ. ບໍ່ແອນກະໄດ້ບຸນໄດ້ສິນນຳພີ່ນ້ອງມື້ນີ້ເນາະ. ຄ່ອຍໆດຶງໄດ້ແມ່ພີ່ນ້ອງເອີຍ ມັນຈັ່ງໄດ້ເງິນປ່ອນໃສ່ຖົງໃສ່ໄຖ່. ໃຜຢາກປ່ອນກໍປ່ອນ ຄ່ອຍໆ ຄ່ອຍບອກວ່າຍານເຊືອກລົງ ຍານເຊືອກສົ່ງເງິນ ເປັນຍອດບໍລິວານ. ໂອ້ຍ ຕາຍແລ້ວ ພວກເຈົ້າຊິບໍ່ຢາກໄດ້ເງິນ ຢາກໄດ້ແຕ່ຄວາມມ່ວນເນາະ. ຍອດທີສອງກໍກະກຽມໄປເດີ ເວົ້າ ມັນຕາກແດດມາຫຼາຍມື້ແລ້ວ ຍ້ອນຢາກໄດ້ເງິນ ສັນຕິພາບມວນຊົນເນາະ ນຳໂດຍທ່ານເສເອເນາະ ຍອດ ເຈັດຍອດເນາະ. ເນາະ ພີ່ນ້ອງ ຍອດຫຼັກ ຍອດເອກ ຍອດໂທຂຶ້ນແລ້ວເນາະ. ອັນນີ້ກໍລູກຫຼານຂຶ້ນຕາມຫຼັງເນາະ. ຕາມກະແສ ແມ່ນ ນີ້ແຫຼະ ແດດຄັກເລີຍ. ສຳລັບທາງດ້ານເທິງເດີ ແລ້ວເຊືອກແລ້ວກໍຢ່ອນລົງມາເດີ. ຈະໄດ້ກະກຽມຍອດທີສອງໄວ້. ດຶງເພື່ອມ່ວນບໍ່ ຫຼືດຶງເພື່ອ ນ້ອງອາເບີຍກໍເບິ່ງນະພີ່ນ້ອງ. ເປັນຈັ່ງໃດອາເບີຍ ໄດ້ມາທຳບຸນ ດີໃຈເນາະ. ອໍ ສຸກກາຍສຸກໃຈເນາະພີ່ນ້ອງ. ເພາະວ່າເຮົາຈະໄດ້ຍົກເທື່ອລະຍອດເດ້ນີ້ເນາະ. ຈະໄດ້ຍົກຍອດບໍລິວານຄືເນາະ. ຍອດທີໜຶ່ງ ເນາະພີ່ນ້ອງ ຂຶ້ນຮອດເທິງເລີຍເດ້ ເພິ່ນເອົາຂຶ້ນແລ້ວເນາະພີ່ນ້ອງ. ຍອດເອກ ແມ່ນຄວາມສຽງ. ໂອ້ຍ ມາຕັ້ງແລ້ວເນາະພີ່ນ້ອງ. ເອົາ ກະກຽມໄວ້ເດີ. ສຳລັບຍອດທີສອງ ຍອດບໍລິວານນີ້ ເຈົ້າພາບເຈົ້າສັດທາ ທີມງານສັນຕິພາບມວນຊົນເດີ. ເອົາ ບັດນີ້ກໍເປັນຍອດທີສອງເນາະພີ່ນ້ອງ. ເອົາເນາະພີ່ນ້ອງ ສ່ວນບ່າວແອນກໍອັນປ້ອນເປັນຍອດທີສອງເນາະພີ່ນ້ອງ. ບັດນີ້ກໍຈັກໜ້ອຍກໍ ເພາະວ່າມີເຈັດຍອດເນາະພີ່ນ້ອງ. ໃຈເຢັນໆ ສາທຸ. ຂຶ້ນແລ້ວພີ່ນ້ອງ. ແບບນີ້ໄດ້ ແບບນີ້ໄດ້. ບໍ່ທັນ. ເອົາ ພີ່ນ້ອງເອີຍ ເຂົາຈະປ່ອຍຍອດທາງອັນນັ້ນ ປ່ອນເງິນໃຫ້ທາງແມ່ແກ້ວ ພີ່ນ້ອງເອີຍເນາະ. ໄວໆ ແດ່ເດີ ພີ່ນ້ອງເດີ ໄວໆ ແດ່. ພໍຈະເຕັມຖົງເນາະ ເງິນໜ້ອຍໆ. ແມ່ນແຫຼະ ຫຼາຍລ້ານເຕີບ. ຫຼາຍລ້ານເຕີບເລີຍ. ເອົາຂຶ້ນໄປສອງຍອດເນາະ ແລ້ວກໍຈະໄດ້ປ້ອນໃຫ້ທາງແມ່ແກ້ວ. ເນາະພີ່ນ້ອງ. ສະພາບລົງທາງ. ຍອດທີສອງຂຶ້ນໄປຮອດແລ້ວພີ່ນ້ອງ. ກໍຍັງເຫຼືອຢູ່ຫ້າເນາະພີ່ນ້ອງ. ບັນຍາກາດກໍແດດໆ ເນາະພີ່ນ້ອງ. ເຊິ່ງແມ່ນວ່າມື້ນີ້ກໍບຸນກໍຕຳກັນເນາະ. ບຸນຕຳກັນມື້ນີ້. ອັນຄະນະກຳມະການເຮົາຢູ່ເທິງນະ ໝາຍໄວ້ແດ່ເດີ ຍອດໜຶ່ງ ຍອດສອງ ຍອດສາມ ມາຖົງເງິນນັ້ນ ແລ້ວເອົາລົງມາພີ້ ແລ້ວຊິພາຍມາໃຊ້ໜີ້ຜົວເດີ. ໝາຍໄວ້ແດ່ ໜຶ່ງ ສອງ ສາມ ນັ້ນ ຫົວໜ້າ. ໂອເຄ. ເອົາ ພີ່ນ້ອງ ບັດນີ້ກໍຈະເປັນຍອດທີສາມເນາະ ບ່າວແອນກໍຈະທຳບຸນອີກຄືເກົ່າເນາະພີ່ນ້ອງເນາະ. ນີ້ແຫຼະ ທຳບຸນເນາະພີ່ນ້ອງ ເກີດຊາດໜ້າຊາດໃນຂໍໃຫ້ໄດ້ບຸນໄດ້ສິນນັ້ນແຫຼະ. ນີ້ແຫຼະເນາະ. ຈະໄດ້ຍົກແຕ່ຍອດມັນກໍຂຶ້ນເທື່ອລະສາມກໍໄດ້ ເບົາ. ແຕ່ວ່າເຮັດແນວໃດເນາະ ກະອີງຕາມຮອດຍາມ ຜູ້ຄົນກໍເນາະພີ່ນ້ອງ ບຸນມັນຕຳກັນ ມັນກໍເລີຍຄົນກໍເລີຍບໍ່ຫຼາຍປານໃດເນາະ. ຖ້າວ່າມີແຕ່ບຸນບ້ານດຽວນີ້ ໂອ້ ຄົນນີ້ຫຼາຍເດ້ພີ່ນ້ອງ. ຢູ່ທາງຂ້າງເດີ ຢ່າຢູ່ໃຕ້ເດ້. ມາເດີ ມາເດີ ໃຜຊິປ້ອນມານີ້ເດີ ມາເດີ ສາທຸ ເອົາ ຮອງແບບເຮົາປະຈຳທີ່ບັດນີ້ເດີ ເຮົາຈະໄດ້ຍົກຍອດໂຊຟາຍອດທີສາມໄດ້ບັດນີ້ເນາະ ຍອດທີສາມເນາະພີ່ນ້ອງ ຂໍໃຫ້ໄດ້ບຸນໄດ້ສິນເດີ ເອົາດຶງໄວໆເດີ ຢ່າຟ້າວດຶງໃນຕອນນີ້ໄດ໋ ເອົາ ພ້ອມແລ້ວບໍ່? ຮະ ພ້ອມແລ້ວ ໂອເຄ ເອົາ ຫຼຸດແລ້ວ ຫຼຸດ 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 ດຽວບ່າວແອນຈະໃຫ້ເບິ່ງບັນຍາກາດກ່ອນເນາະພີ່ນ້ອງ ຮອບໆ ດູເດ້ ຄົນກະຄ່ອນຂ້າງຈະຫຼາຍຢູ່ເດ້ພີ່ນ້ອງເອີຍ ເພິ່ນກະມາທຳບຸນ ທຳບຸນຍົກຍອດຊ່ອຟ້າມາເດີພີ່ນ້ອງເອີຍ ມາທຳບຸນນຳກັນ ນັ້ນເດ້ ພານ້ອງອາເບີຍມາທຳບຸນພີ່ນ້ອງມື້ນີ້ ນີ້ແຫຼະ ຜູ້ຄົນສັດທາໃນຊາວພຸດເຮົາເນາະພີ່ນ້ອງເນາະ ຍອດທີສາມຂຶ້ນແລ້ວ ຍອດທີສາມຂຶ້ນແລ້ວໄດ໋ພີ່ນ້ອງ ເພາະວ່າມີເຈັດຍອດ. ເພິ່ນສ້າງຊິມໃໝ່ເນາະພີ່ນ້ອງ ຈັງຫວັດບ້ານຫົວເມືອງ ບ້ານແກ້ງກອກ ສາທຸ ເອົາ ໂຕທີສາມກໍຂຶ້ນໄປຮອດເປັນທີ່ຮຽບຮ້ອຍ ສາທຸ ຂຶ້ນສູ່ຫຼັງພຸດທະສິມມາເປັນທີ່ຮຽບຮ້ອຍແລ້ວເນາະ ສຳລັບຍອດທີສີ່ ລາຍງານເຈົ້າພາບເຈົ້າສັດທາເດີ ຍອດທີສີ່ເນາະພີ່ນ້ອງ ບັດນີ້ເນາະ ເຈົ້າພາບເຈົ້າສັດທາ ຍອດທີສີ່ນີ້ມີທ່ານເຮຍຊູນີ້ເນາະ ພ້ອມດ້ວຍຍາດພີ່ນ້ອງ ທ່ານເຮຍຊູພ້ອມດ້ວຍຍາດພີ່ນ້ອງເນາະ ເປັນເຈົ້າພາບເຈົ້າສັດທາ ຍອດໂຊຟາ ຍອດທີສີ່ເນາະພີ່ນ້ອງ ບໍລິວານເນາະ ເອົາ ພີ່ນ້ອງເອີຍ ຍອດທີສີ່ ບຸນຮອດຈອດເຖິງຄືເກົ່າ ສາທຸເດີ ຂໍປ້ອນໜ້ອຍເດີ ອ້າວ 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 ພີ່ນ້ອງເອີຍ ຍອດທີສີ່ແລ້ວໄດ໋ບາດນີ້ ບຸນຮອດຈອດເຖິງ ຍອດທີສີ່ກຳລັງຈະເອົາຂຶ້ນ ມີທັງໝົດຢູ່ເຈັດຍອດ ມັດແໜ້ນໆໄວ້ເດີ ມັດແໜ້ນໆໄວ້ ໃຫ້ລົງມາພ້ອມກັນນີ້ແຫຼະ ພໍ່ແມ່ເຮົາເວລາດຶງຂຶ້ນ ຍັງສາມຍອດເນາະພີ່ນ້ອງ ກະຈະເສັດສິ້ນ ກະກຽມລໍຖ້າພ້ອມໆເດີ ພໍ່ແມ່ເຮົາເດີ ຮ້ອນແດດກໍອົດເອົາ ມື້ນີ້ມາເອົາບຸນນຳກັນ ອ້າວ ຂຶ້ນອີກແລ້ວເນາະພີ່ນ້ອງ ພ້ອມແລ້ວເນາະ ບັດນີ້ເນາະ ຂະໜາດເນາະ ເອົານິມົນ ສາທຸ ຂຶ້ນແລ້ວ ຂຶ້ນແລ້ວພີ່ນ້ອງ ເອົາແບບສວດຈົບພໍດີນະ ຈົບພໍດີ ຮອດແລ້ວພີ່ນ້ອງ ຮອດອີກແລ້ວ ອ້າວ ພີ່ນ້ອງ ຮອດອີກແລ້ວ ກະຍັງເຫຼືອສາມເນາະພີ່ນ້ອງເນາະ. ອ້າວ ຍອດທີຫ້າມາ ແມ່ພູເງິນຄຳມຸງຄຸນເນາະພີ່ນ້ອງເນາະ 3 ລ້ານກີບເນາະພີ່ນ້ອງເນາະ ຂໍໃຫ້ບຸນພະລາສ້າງອານິສົງພາພອນ ບຸນເກາະກອດກ່ຽວຕົວເຈົ້າຕະຫຼອດໄປ ຍອດທີຫ້າ ຫົກ ເຈັດເນາະພີ່ນ້ອງ ມີເຈັດຍອດເນາະ ລູກເຂີຍພໍ່ເຖົ້າລິນ ກໍຈະຂຶ້ນໄປຄືເກົ່າເນາະພີ່ນ້ອງເນາະ ສູ່ພິທີຍົກຍອດທີຫ້າ ບ່າວກາງ ລູກເຂີຍພໍ່ເຖົ້າລິນນີ້ 1,000 ບາດເນາະ ມາຕໍ່ຍອດໄປບໍ່ຮອດ ໄປບໍ່ເຖິງ ມາພີ່ນ້ອງ ອ້າວ ຂຶ້ນແລ້ວ ອ້າວ ສາທຸ ຂຶ້ນແລ້ວພີ່ນ້ອງ 50,000 ກີບ ພໍ່ເກືອ 50,000 ກີບ ປາດໂທ້ ເງິນເອີຍ ນີ້ແຫຼະ ຊາວພຸດເນາະພີ່ນ້ອງເນາະ ສ້າງບາລະມີທານທອດເງິນນະ ນີ້ແຫຼະ ຊາວພຸດເຮົາເນາະພີ່ນ້ອງເນາະ ໝໍນີ້ຕ້ອງການແຕ່ເງິນຢ່າງດຽວ ເລື່ອງສູດເປັນຂອງພະຄູ ຮອດແລ້ວພີ່ນ້ອງ ຮອດອີກແລ້ວ. ດຽວຈະ ຍັງເຫຼືອສອງຍອດເນາະພີ່ນ້ອງເນາະ. ເອົາ ພີ່ນ້ອງ ບາດນີ້ກໍຈະເປັນຍອດທີຫົກເນາະ. ເອົາ ກໍຈະຕໍ່ຍອດອີກຄືເກົ່າເນາະພີ່ນ້ອງເນາະ. ເພື່ອໄດ້ບຸນໄດ້ກຸສົນຫັ້ນແຫຼະເນາະພີ່ນ້ອງ. ນາງສົມ ບ້ານຫົວເມືອງ 20,000 ກີບ. ຕໍ່ຍອດອີກຄືເກົ່າ. ຈື່ບໍ່ຈື່ກໍບໍ່ຈັກແຫຼະ ໃຫ້ລ່ຳໃຫ້ລວຍຕໍ່ໜ້າຕໍ່ໃນເນາະພີ່ນ້ອງ. ນີ້ແຫຼະກໍເຫຼືອຍອດສຸດທ້າຍເນາະພີ່ນ້ອງ ກໍຈະເສັດສິ້ນພາລະກິດການທຳບຸນ. ສາທຸ. ອ້າວ ນາງຫຍັງ? ອ້າວ ເນາະພີ່ນ້ອງ. ນາງພາພ້ອມຄອບຄົວ ເທົ່າໃດກໍ 200 ບາດເນາະ. ເອົາ ຍອດທີຫົກເນາະພີ່ນ້ອງ. ສາທຸ ນາງໂກ ອະໄລບໍ່ແມ່ນ ຍອດທີຫົກກໍຂຶ້ນເລີຍ 100 ບາດເນາະພີ່ນ້ອງເນາະ. ຂຶ້ນແລ້ວພີ່ນ້ອງ. ໄປເລີຍ ໄປເລີຍ. ສາທຸ. ຍອດທີຫົກຂຶ້ນແລ້ວເນາະພີ່ນ້ອງ. ເອົາ ພີ່ນ້ອງ ຍອດນີ້ກໍຈະເປັນຍອດສຸດທ້າຍ ທ້າຍສຸດເນາະ. ບຸນຮອດຈອດເຖິງເນາະພີ່ນ້ອງເນາະ ຈຶ່ງມາພໍ້ເນາະພີ່ນ້ອງ. ຄັນວ່າບຸນຮອດຈອດບໍ່ເຖິງກໍມາບໍ່ພໍ້ພີ່ນ້ອງ. ສາທຸ. ບຸນຮອດຈອດເຖິງເດີ. ທ້າວກິກເນາະ ພ້ອມຄອບຄົວ 100 ບາດເນາະພີ່ນ້ອງເນາະ. ອັນທ້າວຕັອກພ້ອມພັນລະເມຍ 100,000 ກີບເນາະ. ອັນໝາຍໄວ້ເດີພີ່ນ້ອງເດີ ຖົງເງິນເດີ ເພາະວ່າຂ້ອຍຢາກລັກນະ. ຍອດທີເຈັດ ຂອງແຖມເນາະ ສຸດທ້າຍມີແນວແຖມ ຍອດສຸດທ້າຍ ຂອງພໍ່ທອງ ໃຜມາທັນກັບບຸນຮອດຈອດເຖິງເນາະພີ່ນ້ອງເນາະ. ອ້າວ ໄປແລ້ວ ອ້າວ ຂຶ້ນແລ້ວພີ່ນ້ອງເອີຍ ລ່ຳລວຍ ລ່ຳລວຍເດີ. ຕໍ່ບຸນຕໍ່ກຸສົນ ຂຶ້ນໄປແລ້ວ ອ້າວ ຮຽບຮ້ອຍ ຍອດສຸດທ້າຍ ເອົາສຳເລັດໄປ ຍອດຈອດເຖິງເນາະພີ່ນ້ອງ. ຄວາມເລັວສູງສຸດຄືແນວໃດນີ້? ເບິ່ງດູ ເບິ່ງເລກ ເບິ່ງເລກ ວັນພຸດເດ້ມື້ນີ້ ເບິ່ງເລກ ເບິ່ງເລກ ເບິ່ງ 4646 ນີ້ແຫຼະເນາະພີ່ນ້ອງ ເບິ່ງເດີ ຍົກຍອດເສົາຟ້າ ແລ້ວກະຖືກລອດເຕີຣີນຳນີ້ ນີ້ ເບກພ້ອມນີ້. ພີ່ນ້ອງເອີຍ ໃຜເຫັນກະບຸນຮອດຈອດເຖິງເນາະພີ່ນ້ອງເນາະ. ສຳລັບຄລິບນີ້ກະ ບ່າວແອນກໍຈະຂໍຈົບຄລິບເນາະພີ່ນ້ອງ. ເຮົາກໍບຸນຮອດຈອດເຖິງໄດ້ມາທຳບຸນເຮັດກຸສົນເນາະພີ່ນ້ອງເນາະ. ສາທຸ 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 ທັງໝົດຢູ່ເຈັດຍອດເນາະ ສຳເລັດ ເນາະພີ່ນ້ອງ ເປັນທີ່ຮຽບຮ້ອຍ. ແມ່ຜູ້ເດີ ຮັກເປັນອັນນ່າເຮົາເດີ ຮັກເປັນຫ່ວງເດີພີ່ນ້ອງເດີ. ແມ່ເປັນຜູ້ອຸປະຖາກອຸປະຖຳໃນງານນີ້ ຍອດຊ່ອຟ້າພ້ອມ ແລະກະໂຮງທານພ້ອມເນາະພີ່ນ້ອງເນາະ. ພີ່ນ້ອງຜູ້ໃດຫິວ ເອົາ ອ້າວ ເນາະພີ່ນ້ອງ ຈົບສິ້ນການທຳບຸນຍົກຍອດຊ່ອຟ້າເນາະພີ່ນ້ອງ ຢູ່ບ້ານຫົວເມືອງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ສຳລັບຄລິບນີ້ນະຄັບ ກໍຈະຂໍຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າຄລິບໃນເດີພີ່ນ້ອງເດີ. ໄປກ່ອນພີ່ນ້ອງ ສະບາຍດີ ແລະ ສະຫວັດດີພີ່ນ້ອງ.